ອົາ ພີ່ນ້ອງເອີຍ ມາເປີດພາບທີ່ບ້ານນ້ອງບ້ອງ ພີ່ນ້ອງເອີຍເນາະ. ໂອ້ຍ ບັນຍາກາດ ສຽງ ເຕັມແຕ່ສຽງເພງ ມີສະໄລດອກສະໄລເດີ ເດັກນ້ອຍຫຼິ້ນ ພີ່ນ້ອງເອີຍເນາະ. ປາໂທ້ ເອົາ ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ກະມາທີ່ບ້ານນ້ອງບ້ອງ ມາແຕ່ເຊົ້າໆແລ້ວ ພີ່ນ້ອງເນາະ ກະມາກິນເຂົ້າ ແລ້ວກະບ່າວຕູນຈະບໍ່ໄດ້ໄປໃສທາງໃດຕໍ່ ພີ່ນ້ອງ ໝົດມື້ບ່າວຕູນຊິຢູ່ນີ້ລະ. ກະຊິຖ້າເບິ່ງວ່າຊິຊ່ວຍຫຍັງແດ່ໄດ້ ຊິຊ່ວຍນ້ອງບ້ອງ ຊິຊ່ວຍຫຍັງແດ່ໄດ້ ຊ່ວຍອັນນ່າ ຊ່ວຍວຽກຊ່ວຍງານ ຖ້າຊ່ວຍໄດ້ກໍຄືຊິຊ່ວຍ ຖ້າຊ່ວຍບໍ່ໄດ້ກໍມາເປັນພາລະນ້ອງເພິ່ນຊື່ໆ. ໂອເຄ ພີ່ນ້ອງ ເປັນຈັ່ງໃດກໍຢ່າລືມຕິດຕາມເບິ່ງໃນຄລິບນີ້ ໄດ້ເຮັດຫຍັງແດ່ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ຕອນນີ້ນ້ອງບ້ອງເພິ່ນກໍມາແຕ່ໄປຊື້ໂຟມ. ບໍ່ທັກທາຍສະບາຍດີນ້ອງເພິ່ນ ນ້ອງເພິ່ນເຮັດວຽກເຮັດງານ. ສະບາຍດີເດີ ກະເທີນເລີຍແນມມາ. ໂອ້ ງາມຂະໜາດ ເວົ້າອີ່ຫຼີເດ້ ງາມ. ເບິ່ງມື້ນີ້ນີ້ງາມອີ່ຫຼີ. ແມ່ນບໍ່? ອີ່ຫຼີງາມ. ມັນຢາກກິນນ້ຳເຂົ້າຂີ້ຫຼາຍ ຕອນໃດວ່າຂີ້ຫຼາຍ? ມັນຢາກນີ້ເດ້. ເວົ້າລຸໆເລໆ. ເອົາ ມີຫຍັງໃຫ້ຊ່ອຍບອກເດີ ນ້ອງວັນຊີ ນ້ອງບ້ອງ ຍິນບໍ່? ມີຫຍັງໃຫ້ຊ່ອຍບອກໄດ໋. ເຮັດຫຍັງເກາະ? ຂຶ້ນໄປຢູ່ກັບເທິງເຮືອນກັບແຂກ ໃຫ້ອ້າຍໄປຢູ່ກັບແຂກ. ນີ້ນະ ວຽກຢູ່ໃນເຮືອນ ເຮືອນຄົວນີ້ ໃຜເຮັດບໍ່? ຮະ? ໄປນັ່ງກິນເຂົ້າ. ໂອເຄ ໂອເຄ ຄັນຊັ້ນນີ້ອ້າຍມີແຕ່ຊ່ວຍວຽກນ້ອງ ກໍຄືນັ່ງກັບແຂກ. ໄປ ໄປຫາແຂກ ໄປ ນ້ຳລ້າງມື ໄປ ໄປຫາແຂກເລີຍພີ່ນ້ອງເອີຍ. ມີຫຍັງໃຫ້ຊ່ວຍກໍບອກເດ້ ຢ່າເກງໃຈເດ້ ມາຕັ້ງໃຈມາຊ່ວຍວຽກເດ້ນີ້ ອີ່ຫຼີ. ຢ່າຫົວ. ປອດ. ປາດ ໝູຈົນກິນເລີຍ. ສະບາຍດີເດີ. ໂອ້ຍ ມີລູກນ້ອຍ ໂຫດແທ້. ສະບາຍດີ ສະບາຍດີເດີ ສະບາຍດີເດີ. ອັນນີ້ຄືພັນລະເມຍຂອງອ້າຍວົງ. ສະບາຍດີ. ບໍ່ຢາກເຫັນປານໃດນະເນາະ. ຈັກເລີຍ. ຮະ? ບໍ່ ມັນຕັດແສງ. ອ້າຍວົງ ເພາະວ່າອ້າຍວົງວ່າຊິໄປນຳກັນ. ແມ່ນບໍ່? ແມ່ນ. ມີແຕ່ນ້ອງບໍ່ໄດ້ໄປນຳເດ້ອ້າຍ. ສັນທາວຽກກະ ໂດຍ ວ່າຊິເບິ່ງແຂກນຳນ້ອງເພິ່ນຢູ່ນີ້ ນຳນ້ອງບ້ອງເພິ່ນຢູ່ນີ້. ເປັນຫຍັງ ມີແຕ່ຊິໄປກໍວ່າເຈັບແລ້ວຊັ້ນນະ ຊິໄປນຳກັນເນາະ. ທີມງານ ແຕ່ວ່າ ນີ້ ຈັງຫວະ ໂອ້ ເກັ່ງບໍ່ລະບັດນີ້ ນ້ອງບໍ່ ຝຶກໄວ້. ໂອ້ ກິນເດີ ກິນເດີ ໄປມີຫຍັງກິນເດີ. ມາດິ ມາກິນນຳກັນ ມາເດີ ມາເດີ ກິນເຂົ້າ ກິນເຂົ້າ. ອາຫານບໍ່ແຊບກໍຂໍໂທດຂໍອະໄພ ສີມືນ້ອງວັນສີ. ນີ້ສີມືຜູ້ບ່າວຢູ່ພຸ້ນລະ. ກໍຖືວ່າທີມງານເຮົາຍັງບໍ່ທັນໄດ້ມາຄົບເທື່ອພີ່ນ້ອງເອີຍ ກໍຊິຖ້າເບິ່ງວ່າມີໃຜແດ່ຊິມາ. ທາງນ້ອງບ້ອງເພິ່ນກໍຊວນຄົບຢູ່ທີມງານ ແລ້ວກໍເມື່ອກີ້ນີ້ນ້ອງບ້ອງເພິ່ນກໍໄດ້ຊວນ ໄດ້ໂທຊວນທີມນ້ອງ ທີມນ້ອງ ທີມໄອ້ນ້ອງຍິງ ນ້ອງສາລີ ນ້ອງຫານບໍ່ ຈັ່ງຊີ້ ນ້ອງສາລະເພັດ ນັກເຕະ ນັກເຕະ ນັກຟຸດບອນຍິງ. ເພິ່ນໄດ້ຊວນຢູ່ ປະມານນີ້ແຫຼະ ບັນຍາກາດພີ່ນ້ອງເອີຍ. ພຸ້ນ ຕາງພຸ້ນກໍຄົນຫຼາຍຢູ່ ພຸ້ນ ເຕັມແຕ່ສຽງເພງ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ຊິລອງເລີຍ ຊິລອງລົງເລີຍຄລິບອັນນີ້. ຊິລອງ ຕົວນີ້ລະ ຕົວອ່ອນ ມັນມີຫົວຍາກ ຕົວນີ້ລະບໍ່ໄດ້. ແລ້ວບໍ່ຕູນເລີຍ ຕົວນີ້ອ້ອມ ເວົ້າຊະ ບໍ່ຕູນບໍ່ຢາກເອົາເມຍເດ້ ເວົ້ານັ້ນນີ້. ແມ່ນ ກໍມີ ເວົ້າແລ້ວແນມມາ. ໂອ້ ເອົາ ເພິ່ນສັ່ງໃຫ້ເອົາ ໃຫ້ເອົາບໍ່? ເອົາເລີຍ ໃຫ້ເອົາເລີຍບໍ່? ເອົານ້ອງເດີ ເພິ່ນວ່າ. ແນວມຶງ ເພິ່ນໄດ້ບອກ. ຮະ? ບໍ່ເຄີຍເຫັນບໍ່? ບໍ່ເຄີຍເຫັນ. ໂອ້ ລາວບໍ່ເຄີຍເຫັນ ລາວກໍຢາກໃຫ້. ຢາກໃຫ້ເພິ່ນເບິ່ງ ໄປເວົ້າແຮງເດ້. ເວົ້າຄ່ອຍ ເຈົ້າສະໜຸກສະໜານເຈົ້າ. ເອົາ ກິນເດີ ກິນເດີ ບໍ່ໄດ້ມີຫຍັງເດ້. ກະປະມານນີ້ພີ່ນ້ອງເອີຍ. ເອົາ ບັດນີ້ໃຫຍ່ໄປໃຫຍ່ມາຊ້ຳ. ໂອ້ ບໍ່ຢາກແຈ້ງປານໃດນະ ຢາກມືດຢູ່ນີ້. ເບິ່ງບໍ່ເຈັບຂໍແດ່ ຂໍຢູ່ເບື້ອງນັ້ນແດ່. ຢູ່ເບື້ອງນີ້ ມັນ ຕ້ອງໄປຕາມເສັ້ນ. ແມ່ນ ຢູ່ເບື້ອງນີ້ເຫັນເບິດບາດນີ້. ເອົາ ໂຕຄັກແລ້ວ. ເດີພີ່ນ້ອງເອີຍ ຄັກສຸດບາດນີ້. ອາຫານກໍປະມານວ່າມີລາບ ລາບໝູ ແຊບແລ້ວແຊບ ລາບໝູ ແລ້ວກໍປີ້ງໝູ. ແມ່ນ ປີ້ງໝູອີກ. ບໍ່ມີແນວປີ້ງສ່ຽວເນາະ ແຕ່ປີ້ງໝູ. ບໍ່ມີຫຍັງ. ມາເດ ມາເດ ມາ ຮຽບຮ້ອຍແລ້ວ. ບໍ່ມີນ້ຳຫານະ ມັນຈະເອົາແຕ່ນ້ຳສົ້ມມາຊະເນາະ. ໂດຍ ໃຈຫຼາຍໆເດີ. ປີໃໝ່ປິ່ນໄປ. ຮະ? ປີໃໝ່ປິ່ນໝູໄປ. ປິ່ນໝູ ພຸ້ນຖາມເຈ້ພຸ້ນ. ໄປຫຼິ້ນເຮືອນເອື້ອຍປິ່ນໝູໄປ. ບໍ່ ໄປ ອັນນັ້ນບໍ່ ນີ້ມັນຊິຖືກແຜນໄປ ເທົ່າໃດ ເທົ່າໃດຊິໄປສະຫວັນທີ 2. ທີມງານຊິເຮົາໄປສະຫວັນວັນທີ 2 ໄປນຳບໍ່? ໄປຫຼິ້ນ. ໄປ ຢ່າເວົ້າເດ້ວ່າຮອດມື້ກ່ອນຈຶ່ງເວົ້າ ບໍ່ໄດ້ ມັນຕ້ອງແບບຮ້ອຍເລີຍວ່າໄປເລີຍໄປ. ຢ້ານມັນມີທາງການເດ້. ແມ່ນແລ້ວ ຂອງອ້າຍນັ້ນແມ່ນແລ້ວ. ໜ້າຊິວ່າຕົວນັ້ນນະ ຖ້າລາວຮອດ ຈັບໃຫ້ກູເປັນຫຍັງ. ເອົາ ຕອນນີ້ເລີຍ. ເອົາ ນ້ຳໃຫ້ບົງ ໂດຍ ຊິໄປບໍ່? ມີແຕ່ວ່າ ຖ້າວ່າອ້າຍວ່າງແລ້ວກໍ ອ້າຍຊິເບິ່ງວຽກກ່ອນ ຕາລາງວຽກກ່ອນ. ອໍ ໂອເຄ ໂອເຄ ມີວ່າງໃນຊ່ວງວັນທີ 2 ເນາະ ວັນທີ 2 ແລ້ວກໍວັນທີ 2 ນີ້ອອກເດີນທາງບໍ່ເດີ ວັນທີ 2 ອອກເດີນທາງ. ອອກວັນທີ 2 ແລ້ວ ວັນທີ 2 ອອກເດີນທາງ. ຈັກມື້ກະວ່າຊິໄດ້ໄປ ເພື່ອຊິກັບ ໜຶ່ງຫຼືສອງ ໜຶ່ງຫຼືສອງນີ້ແຫຼະ ກັບຢູ່ໄດ້ໜຶ່ງເນາະ ປະມານສອງມື້. ສອງມື້ໜຶ່ງຄືນ. ແມ່ນ. ສອງມື້ ໄປນອນຫັ້ນ ແລ້ວກໍຕື່ນມາກໍ ຖືວ່າພາຫະນະນີ້ແມ່ນຈັກຄົນຊິໄປ? ເອົາລວມກ່ອນຈຳນວນ ຫ້າຄົນ. ຫ້າຄົນບໍ່? ໂດຍ. ຄົນທີ່ໄປຄື ບໍ່ເຕັມລົດ ບໍ່ເຈັບ ບໍ່ເຕັມ ບໍ່ເຕັມ ບໍ່ຕູນ ບໍ່ຝົນ ບໍ່ໂກ ບໍ່ນົງ ບໍ່ໄປ ຮ້ອຍແລ້ວ ຮ້ອຍແລ້ວ ນົງ ໄອ້ນົງບໍ່ໄປ. ໄປແຕ່ສີ່ຄົນຕອນນີ້ ຍັງຜູ້ໜຶ່ງຫັ້ນ ແຕ່ວ່າອ້າຍໄປກໍເປັນຫ້າ. ແມ່ນ ຂີ່ໄດ້ຢູ່. ຄັນຫົກກໍບໍ່ໄດ້. ເບາະຫຼັງນີ້ສາມ ເບາະໜ້າສອງບາດ. ແມ່ນ ນັ້ນແຫຼະ. ບໍ່ ຖືວ່າເໝາະໆ ປະມານວັນທີ 3 ໂອ້ ບໍ່ວ່າວັນທີ 3 ປະມານວັນທີ ມື້ເຂົາລາວຫຍັງໄດ້ ອ້າຍກໍຊິໃຫ້ຄຳຕອບນຳຫຼັງວ່າ ໂອເຄ ໂອເຄ ໄປເນາະ ໄປກວດວຽກກ່ອນ. ຄັນໄປກໍ ອ້າຍກໍຢາກໄປເຫັນຢູ່ ໄປຢາມຢູ່ ໄປຕິດຕາມ ໄປທາງພຸ້ນເນາະ ໄປແວ່ທາງພຸ້ນ ໄປຫຼິ້ນທາງພາກກາງ. ແມ່ນ ເຮົາກໍບໍ່ເຄີຍໄປຈັກເທື່ອ. ທີມງານເຮົາກໍໂອກາດຊິໄດ້ໄປພົບກັນນັ້ນຊັ້ນ ມັນກໍຍາກໄປເບິດ. ຖືວ່າ ແຕ່ຊິແຈ້ງອີກເທື່ອໜຶ່ງ ຖ້າເຮົາໄດ້ໄປ ໃຜແດ່ໄປ ເຮົາຊິແຈ້ງອີກ. ແມ່ນ. ເຮົາກໍເປັນໄປໄດ້ກໍເຮັດໃສ່ກຸ່ມກໍໄດ້ ກຸ່ມທີມງານເຮົາມີບໍ່ ກູເຮັດຫຍັງລົງແຊດ. ບໍ່ ໄປນັ່ງນຳກັນ ຄຸຍກັນເລີຍ. ນັ່ງແລ້ວຄຸຍນຳກັນເວົ້າ ກໍໄດ້ ຊິຮອດມື້ປະມານວັນທີ ແມ່ນໆ ນັດກັນໂລດ ວັນທີ 1 ຫຼືວັນທີ 21 ກໍນັ່ງເວົ້າ. ແຈ້ງໃນຄລິບເລີຍກໍໄດ້ເນາະ ແຈ້ງລົງໃນຄລິບເລີຍກໍດີຄືກັນ. ໄປຖືວ່າໄປຫາທັງພຸ້ນ ໄປຕ້ອນຮັບເພິ່ນເນາະ ທັງຜູ້ໃຫຍ່ເພິ່ນບໍ່ ແນວນັ້ນ ແຕ່ວ່າ ກໍມັນກໍ ແຜນເຮົານີ້ມີຈັກວຽກ ມີສ່ວນ ເຮົາໄປກໍ ໄປຢ້ຽມຢາມເລີຍ ໄປຢ້ຽມຢາມ ໄປຫຼິ້ນແດ່ ແລ້ວກໍໄປຮັບເອົາເຄື່ອງ ແລ້ວກໍໄປຮັບຜູ້ໃຫຍ່ເພິ່ນ. ກໍຖືໂອກາດນີ້ໄປ ພ້ອມດຽວກັນເລີຍນະ. ຖືວ່າຈັດຢູ່ໃນໂປຣແກຣມດຽວເລີຍເນາະ. ແມ່ນ ໃຫ້ມັນຈົບເລີຍໄປບາດດຽວ ຄັກແລ້ວຄັນແນວນັ້ນ ຍັງບໍ່ລົ້ນແລ້ວກະຊັ້ນ ແມ່ນບໍ່? ກະຍັງບໍ່ລົ້ນ ນີ້ກະວັນທີ 27 ລະ 27 ລະ ບໍ່ລົ້ນ ໂດຍ ທິດໜ້ານີ້ບໍ່? ທິດໜ້າ. ຈະໄດ້ອາຫານເຈ້? ແຊບໆ. ບໍ່ແຊບວ່າບໍ່ແຊບໃດ ມັນແມ່ນວ່າແຊບໆ ທາງນັ້ນຍິ້ມເລີຍ. ແຊບແລ້ວ ແຊບ. ລອງເວົ້າແມ່ ບໍ່ແຊບ ບໍ່ແຊບ. ຊິໄດ້ຍ່ອງເຂົາເມືອ. ວ່າແຊບທາງນັ້ນຍິ້ມເລີຍເດີ. ອາດຈະກິນເຜັດບໍ່ໄດ້. ກິນເຜັດບໍ່ໄດ້. ເພິ່ນ ເຜັດບໍ່ໄດ້. ອັນນີ້ ໂຮງໝໍເປັນທີ່ ທັງປ່ວຍ ໄປຢູ່ໂຮງໝໍ ລູກຄືປ່ວຍ ບໍ່ໄດ້ເປັນຫຍັງ? ນີ້ເດ້ ນ້ອງນ້ອຍນີ້ບໍ່? ບໍ່ ນີ້ເດ້ ເອື້ອຍ. ແມ່ນ ເອື້ອຍເປັນຫຍັງ? ກະເພາະອັກເສບຕິດ. ອໍ ຄັນວ່າກິນເຂົ້າແລ້ວມັນເຜັດມັນນັ້ນບໍ່? ແມ່ນໆ ບໍ່. ເອົາຂອງດີມາເທົ່ານ້ອງສາລີມາກິນເບິ່ງ. ມີບໍ່? ມີບໍ່? ມີ. ອຸດສ່າຈັກບາດ. ໄອ້ນົງຈົນເຊົາເລີຍ. ລຳໄສ້ເນາະ. ແມ່ນ ກະເພາະລຳໄສ້ເນາະ. ບໍ່ໄດ້ຖາມ ກໍລອງໄປຢ້ຽມຢາມຢູ່ເຮືອນພຸ້ນລະ ຈຶ່ງຖາມເບິ່ງ. ຄັນຊິເອົາວັນຄານ ເອົາໄດ້. ເລືອກມື້ໄດ້. ເກືອບຕາຍອີ່ຫຼີໄດ໋. ໂອ້ ພໍດີມັນຖືກວັນສຸກເນາະ. ແມ່ນ. ວັນສຸກ ວັນສຸກ ວັນເສົາ ໜ້າຊິໄປໄດ້ຢູ່ເວີຍ. ໄປ ໄປ ໄປໂລດ. ບໍ່ ບໍ່. ເອົ້າ ພີ່ນ້ອງເອີຍ ເຫັນແວບໆ ຄືບ່າວນົງເພິ່ນມາ ຂໍອະນຸຍາດໄປຮັບບ່າວນົງກ່ອນເດີ. ແມ່ນບໍ່? ຈັບໄມອັນ ແມ່ນໆ ລະ ບ່າວນົງມາແລ້ວ. ພຸ້ນ ພີ່ນ້ອງເອີຍ ບ່າວນົງເພິ່ນມາແລ້ວ. ສະບາຍດີເດີ. ອ້າຍນັ້ນເດ້ ອ້າຍຊາຍກັບອ້າຍມິກເດ້. ຢູ່ພຸ້ນ ບ້ານ ຢູ່ບ້ານ. ເດີ ສະບາຍດີເດີ. ໄປນັ່ງຄຸຍຢູ່ພຸ້ນ ບໍ່ຢາກຄຸຍຢູ່ນີ້ດົນ. ເພງ ສຽງເພງ ບໍ່ໄດ້ເປີດເດ້. ເປີດເດ້ ເປີດຂອງເຈົ້າແຮງດີ ຕັດເລີຍໂລດ. ສຽງລົບກວນເດ້. ໂອເຄ ບັດນີ້ ສຽງລົບກວນ ເປັນຫຍັງດອກ. ມາໃສ່ໜ້ອຍເດ້. ຫຼານ ຫຼານ ເຂົ້າໃຈຢູ່ ແຕ່ວ່າທາງນີ້ເດ້ ນ້ອງນ້ອຍ ເນາະ ກໍເຫັນຢູ່ບັດນີ້ນະ ຈຸ້ງຈິງຈຸ້ງຈິງຢູ່. ບໍ່ໄດ້ໄປ. ວ່າບໍ່ຊວນມາບໍ່? ບໍ່ຮູ້. ໂອ້ ຄັກເນາະ ດີເຈເນາະ. ໃຫຍ່ ມັນຖອກເລີຍເດນີ້ ເອົາລົດຕາມຖອກເລີຍ ລົງເລີຍ ບໍ່ແຕກ ບໍ່ແຕກ. ເອັນຈີຕົວໜຶ່ງກໍບໍ່ແຕກຄືກັນ ເຂົາຖອກກັນ. ເວົ້າເລື່ອງເອັນຈີ ໄປນັ່ງຄຸຍກັນຢູ່ເຮືອນ ໄປນັ່ງເຮືອນ. ໄປມານັ່ງ ໂອເຄ ໄປ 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 ໂດຍ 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 ໄປ ໄປ ໄປເດ້. ໄດ້ ໄດ້ ໂອເຄ ໂອເຄ ໂດຍ ໂດຍ ໂດຍ. ໂອເຄ ພີ່ນ້ອງເນາະ ກະໃຫ້ນ້ອງບອງເພິ່ນພານາ ໃຫ້ນ້ອງບອງພາບ່າວນົງ ບ່າວໂກຂຶ້ນເຮືອນ. ຊິໄປໃສນະ? ດຽວບໍ່ຕູນກໍຊິຂຶ້ນໄປເບິ່ງວ່າມີຫຍັງບໍ່ຊິພໍຊ່ອຍໄດ້ ແຕ່ງຜັກຄອກຜັກເຂົ້າ ພີ່ນ້ອງເອີຍ. ໂດຍ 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 ຂອບໃຈຫຼາຍໆ ໂດຍ ໂດຍ. 31 ເຮືອນເອື້ອຍເດີ. 31 ບໍ່? ຖາມເຈ້ຫັ້ນເດີ. ໄປແລ້ວເນາະ ຄັນເຈົ້າພາໄປ ເຮົາກໍໄປ. ແລ້ວແຕ່ນ້ອງເພິ່ນ ຄັນເພິ່ນວ່າຢາກໄປກໍພາໄປ. ໂອເຄ ໂອເຄ ຂອບອົກຂອບໃຈຫຼາຍໆ ເອື້ອຍ. ໂດຍ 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 ເຈີກັນ ເຈີກັນ ເຈີກັນ. ໄປ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ບໍ່ຕູນກໍຊິຂຶ້ນໄປເບິ່ງວ່າຢູ່ໃນເຮືອນມີຫຍັງແດ່. ມາແຕ່ງຜັກຄອກຜັກເຂົ້າຮຽບຮ້ອຍແລ້ວບໍ່ ທາງນ້ອງເພິ່ນຊິ. ເອົ້າ ບາດນີ້ອ້າຍຂອງບ່າວຕູນມາແລ້ວ ພີ່ນ້ອງເອີຍ ອ້າຍກັບນ້າບ່າວ ເພາະວ່ານ້ອງບອງເພິ່ນໄປຊວນແຕ່ເຊົ້າພຸ້ນ ຊວນໃຫ້ມາເບິດເຮືອນເລີຍ ແຕ່ວ່າບາງຄົນກໍບໍ່ໄດ້ມາ ຄືອ້າຍຜູ້ໜຶ່ງກໍເພິ່ນໄປງານຢູ່ບ້ານກົກພຸງ ແລະອ້າຍຜູ້ໜຶ່ງກໍຍັງຢູ່ບ້ານນີ້ແຫຼະ ຜູ້ນີ້ກໍມາໄດ້ເດ້ ຫຼານຜູ້ມັກລ້ຽງໄກ່ນີ້ ຫຼານກະເທີຍເດ້ພີ່ນ້ອງເອີຍ ຜູ້ນີ້ກະເທີຍຜູ້ນີ້. ອັນນີ້ນ້າບ່າວ ອັນນີ້ນ້ອງຊາຍຂອງແມ່. ໄປ ຂຶ້ນເທິງເຮືອນເລີຍ ເທິງເຮືອນເລີຍ ໃສ່ຕໍ່ເລີຍ ຂຶ້ນເທິງເຮືອນເລີຍເດີ. ນີ້ ຂີ້ດື້ສອງຄົນ. ອັນນີ້ຫຼານບ່າວຕູນນີ້ ໂອ້ ບໍ່ອາບນ້ຳເລີຍ ນີ້. ເນາະ ກິນເດີ ກິນເດີ. ບໍ່ໄດ້ມີຫຍັງໃດ. ອັນນີ້ແມ່ນອ້າຍຂອງບ່າວຕູນເອງ ອັນນັ້ນບ່າວນົງ ອັນນີ້ຜົວນ້ອຍ ຜົວສາວນ້ອຍ ອັນນີ້ນ້ອຍ ຂໍໂທດຫຼາຍໆ ມັນລຶ້ງ. ອັນນີ້ນ້າບ່າວ ພີ່ນ້ອງເອີຍ ເນາະ ບໍ່ຢອກ ພີ່ນ້ອງເອີຍ. ເບົາແລ້ວ ເຊົາແລ້ວ ເອົາ ເຊົາແລ້ວ ເຊົາແລ້ວ ເຊົາແລ້ວ. ຊິມາເຊົາໄວວ່າແທ້. ຍັງວ່າຕັ້ງກ້ອງບໍ່ຖືກ. ນີ້ ໄດ້ແລ້ວ ໄດ້ແລ້ວ. 25 ແກ ດຽວນ້ອງເອົາຊັ້ນ ຂອງນ້ອງນີ້ 16 ຕອນນີ້ ຈ່າເດີ ຢ່າເດີ. ເມື່ອກີ້ກໍບ່າວວົງກັບເອື້ອຍລິບ. ຮະ ໂດຍ. ນ້ຳບໍ່ທັນ ເຂົາມາແຕ່ເຊົ້າ. ໂດຍ ມາແຕ່ເຊົ້າ. ຍັງອີກບໍ່ກີ່ມື້ ທີມງານເຮົາກໍໄດ້ເດີນທາງສະຫວັນນະເຂດແລ້ວ ພີ່ນ້ອງເອີຍ. ພຸ້ນແຫຼະ ຫົວໜ້າທີມ. ແມ່ນໆ ນີ້ຫົວໜ້າທີມ ສິລິ ສິລິດັກຈຶງ ນີ້ສິລິດັກຈຶງ. ອັນບໍ່ເຈັບ ສິລິກະລຶມ. ບ່າວຕູນ ສິລິ ສອນເອງ. ບ່າວຕູນນີ້ສິລິອາຫັງ. ສຽງເພງນີ້ຈະບໍ່ໄດ້ຍິນບໍ່ເນາະ? ລອງເລີຍເນາະ ລອງເລີຍ. ແຕ່ວ່າປິດແລ້ວນີ້. ບໍ່ໄດ້ຍິນເຫລອ? ບໍ່ໄດ້ຍິນ. ເອົາເດ້ ເນີມາ ໄອ້ດອງ ອັນນີ້ຢູ່ວ່າຈະ ເອົາຈານ ເອົາໄປຈານນະ ແວະໃສ່ໂຈ ທີ່ວ່າ ມັນໝົດແລ້ວວ່າ ກູຄືເຄີຍທັນວ່າຈັ່ງນີ້ ໝົດແນ່ນອນ ເບຣກແຕກແລ້ວນີ້ ຢາກມາຫຼາຍ ປະເດັນນະ ບໍ່ມີວົງງານບຸນບ້ານອັນນີ້ ມີວົງເຂົ້າມາເອງຫັ້ນ ຫາລາຍໄດ້ ແຕ່ວ່າບ້ານໃຫຍ່ເດ້. ນະ ບ້ານເຈຍ ອັນນີ້ເຂົ້າຍາກເນາະ ເຂົ້າມາຍາກຈ້ະ. ແມ່ນ ຍາກເດ້. ແປັບໆ ປິດ ເພາະວ່າປິດສຽງລົບກວນ ບໍ່ໄດ້ຍິນສຽງອ້າຍ. ເບິ່ງຊິເອົາໄມນະ ດັງອັນດາຕໍ່ ຢ່າເຍີ. ບັດນີ້ເວົ້າໄດ້ຍິນແລ້ວບັດນີ້. ເອີຍ ກັບເພື່ອນ ນັ່ງ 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 ມາ ເອົາງູ ເອົາງູ ງູ ອີດຸກ ອີດຸກເອີຍ. ມີຫຍັງກະດູກ? ບໍ່ ບໍ່ ຈັກພາສາຫຍັງເນາະ. ເຮັດເອງບໍ່ນີ້? ນ້ຳແຊບ ລອງເບິ່ງ. ໃສ່ ກິນເຮືອນນ້ອງບອງແລ້ວນີ້ກະ ເຮືອນນ້ອງກະເດີຍກະ ໄມ້ຈິ້ມແຂ້ວ ບໍ່ໄດ້ກິນເລີຍ ເປັນວິທີ ນີ້ເດີ ໄມ້ຈິ້ມແຂ້ວເອີຍ ຈິ້ມ. ມັນຊິດັງເນາະ. ນີ້ແມ່ເຈົ້ານະ ມັນດັງເດ້ ດັງ ໂທລະສັບໄມບ່າວຕູນດັງເດ້. ກິນຄອຍຍັງດັງ ຂໍໂທດຂໍອະໄພເດີພີ່ນ້ອງເດີ. ຄັນໄດ້ກິນໄດ້ຍິນເລີຍ ໄດ້ຈັບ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  ມາເນາະ ນະ ໂອ້ ໄດ້ແລ້ວ ພໍແລ້ວ ໂອ້ຍ ຜັກຫຼາຍ ນອນຊີ ໃຈ ໃຈໄໝ? ກິນແຮງບໍ່ໄດ້ຢູ່ ໄດ້ຢູ່ ບໍ່ເປັນຫຍັງດອກ. ຂອງນ້ອງນີ້ມັນດັງ ກໍດັງ ແລ້ວນ້ອງຕິດໄວ້ນີ້ ນີ້ໃສ່ຄໍເສື້ອ. ກິນບໍ່ມີມາລະຍາດເດ້ເນາະ. ບຸນໃຫຍ່ເດືອນຫຍັງອີກ? ເດືອນ 3 ໂມງແລງ ວັນທີຫຍັງ? ແຕ່ບໍ່ຄືບ້ານກະດອນເນາະ ບ້ານກະດອນນີ້ເຂົາຊິເວົ້າແບບນັ້ນເລີຍເດ້ ເດືອນ 3 ວັນທີ 5 ຄູ່ປີເລີຍ ແບບຮອດວັນທີເທົ່ານັ້ນໄປໃສບໍ່ໄດ້ນະ ແບບຜູ້ໃຫຍ່ເພິ່ນເດ້ຊິລົງມາ ແບບກຳນົດສ່ຳນັ້ນ ເພິ່ນກະກຽມໄດ້ ບໍ່ໃຫ້ເລື່ອນອີກ ວັນທີ 6 ທີ 7 ກໍບໍ່ໄດ້ ທີ 4 ກໍບໍ່ໄດ້ ທີ 3 ກໍບໍ່ໄດ້ ແຕ່ວ່າທີ 5 ເດ້ ບ້ານເຂົາມັນເປັນຂອງແຂວງແລ້ວ ວັດທະນະທຳເນາະ ບ້ານກັນດອນ ມັນຂຶ້ນກັບແຂວງເຊກອງ ວັດທະນະທຳ ວັດທະນະທຳແຂວງໝົດ. ຜູ້ເຈົ້າເບິ່ງເນາະ ມີແຕ່ເບິ່ງສອງຄົນກິນ ພີ່ນ້ອງເອີຍ ກິນແຕ່ເຊົ້າແລ້ວເດ້ ນ້ອງໆນີ້ກິນແຕ່ເຊົ້າແລ້ວ. ກິນແລ້ວເຂົ້າ ກິນເຂົ້າຮຽບຮ້ອຍ. ເອົາ ພີ່ນ້ອງເອີຍ ມາເດີ ກິນເຂົ້າບຸນບ້ານນ້ອງບອງ ບຸນປະຈຳປີ ຫຼືວ່າບຸນ ເອີ້ນວ່າບຸນຫຍັງ ບຸນງະ ບຸນຫຍັງນີ້ແຫຼະ ບຸນກິນເຂົ້າໃໝ່ ບຸນເອົາເຂົ້າ ເອົາເຂົ້າ ເຂົ້າເລົ້າ ປະມານນັ້ນແຫຼະ. ບຸນກາເຟເນາະ. ໄປບ້ານນ້ອງເມກນີ້ບຸນກາເຟເດ້ ບຸນກາເຟບໍ່? ປາກຊ່ອງເນາະ ກໍແລ້ວແຕ່ແຕ່ລະທ້ອງຖິ່ນດອກ ຊິເອີ້ນບຸນຫຍັງ. ຊອກຫຍັງນ້ອງບອງ? ບຸນກາເຟ ຊອກຫຍັງ? ຊອກອີ່ຫຍັງ? ຊອກກາເຟ ແມ່ນ ຮະ ເອີ້ນບຸນຊອກກາເຟ. ນີ້ກໍປະມານນີ້ພີ່ນ້ອງເນາະ ນ້ອງບອງ ເກັບກ່ຽວກາເຟແລ້ວເດ້. ແມ່ນ ບໍ່ໄດ້ເອີ້ນວ່າພີ່ນ້ອງຈະບໍ່ໄດ້ຫຼາຍປານໃດ ຕາມທີ່ສອບຖາມນ້ອງເພິ່ນ ນ້ອງເພິ່ນວ່າພີ່ນ້ອງບໍ່ໄດ້ຫຼາຍປານໃດ ໂດຍສະເພາະພີ່ນ້ອງທາງນອກອາດຈະບໍ່ມີ ມີແຕ່ຢູ່ໃນບ້ານ ແລ້ວກໍຄືຈັ່ງຊີ້ແຫຼະ ມີແຕ່ທີມງານ. ດຽວຈັກໜ້ອຍລໍຖ້າທາງມີບັນດານ້ອງໆ ນ້ອງສາລີ ນ້ອງຫານ ນ້ອງຫາງ ນ້ອງເດີມ. ສາລີຊິມາບໍ່? ນ້ອງສາລະເພັດ ຮະ? ສາລີ ມາບໍ່? ມາ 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 ກະບໍ່ຮູ້ ບໍ່ແນ່ໃຈວ່າມາຫຼືບໍ່ ກະມັນຂຶ້ນກັບວ່າມີລົດຫຼືບໍ່ ນ້ອງສາລີ. ແຕ່ວ່ານ້ອງບອງໄດ້ໂທບອກຢູ່ ໄດ້ໂທບອກຢູ່. ບ່າວພົນເດ້? ບອກ ພົນວ່າຊິມາປະມານ 9 ໂມງແລງ ກັບສາລະເພັດ. ໂອ້ ຄັນຊັ້ນທີມງານນັ້ນກໍຊິມາຕອນແລງຈັກໜ້ອຍ ຕອນແລງ. ໝົດມື້ແລ້ວເນາະ ຮັບແຂກ. ນີ້ບຸນນ້ອຍເດ້ເນາະ ບຸນໃຫຍ່ຍັງກວ່ານີ້. FC ຕູ້ຍົງ ໃຜ? ເບິ່ງເລີຍບໍ່? ມີແຕ່ FC ເບົານົງໝົດຢູ່ເຮືອນນັ້ນ. ບໍ່ແມ່ນຕິ FC ເບົານົງກັບເບົາໂກຢູ່ເຮືອນ. ເບົາໂກອົກຫັກ ມັນຍັງເບິ່ງ ແນ່ ເປັນຈັ່ງໃດ? ຄັກຢູ່ບໍ່? ຕິຊົມໄດ້ເດ້ ຕົວໃດບໍ່ຄັກບໍ່ແນ່. ເອີ ເຮົາບໍ່ແມ່ນວ່າຊິເວົ້າເອົາ ແຕ່ບໍ່ເປັນ ແຕ່ເບິ່ງເຂົາເວົ້າ. ບໍ່ ຄືວ່າບ່ອນຫັ້ນດັດແກ້ເດີນ້ອງເດີວ່າ ບໍ່ຄັກບໍ່ນະ ຕິຊົມໄດ້ ຄອມເມັນໄດ້ ເປັນກັນເອງນະ. ໂອ້ ສອງຖ້ວຍເລີຍ ສາມຖ້ວຍ ສອງຖ້ວຍແລ້ວບໍ່ ເບົາໂກ? ອາບຢູ່ບໍ່ນ້ຳ? ຄືນນີ້ໄດ້ບໍ່ໄດ້ອາບບໍ່ນ້ຳ? ບໍ່ ບໍ່ໄດ້ອາບຊ້ຳ? ບໍ່ ເອົາດີໆ ບໍ່ໄດ້ອາບບໍ່? ບໍ່ ໂພດແທ້ ມັນຄືສົ່ງຕົວເກົ່າ ບໍ່ຫຼິ້ນນຳເດີແນວນີ້ເດີ ບໍ່ຫຼິ້ນນຳ ຄົນບໍ່ອາບນ້ຳ ແມ່ນບໍ່? ໂອເຄ ໄປ ໜາວ ເລີຍເມືອເຮືອນ ລົດກໍໄປຫັ້ນເລີຍນະ. ມື້ຄືນນີ້ອ້າຍນົງໄປສົ່ງບ່າວໂກບໍ່? ໄປສົ່ງຢູ່ເຮືອນລຸງແມ່ນບໍ່? ບໍ່ ເຫັນແວ່ຢູ່ຫັ້ນຫັ້ນນະ ຢູ່ຫັ້ນແຫຼະ ຢູ່ເຮືອນ ເຮືອນໝູ່ ສ່ຽວ ບ່ອນຮ້ານເບຍນີ້ ຮ້ານເບຍ ອໍ ຮ້ານຂາຍເບຍ ຄັນເມືອກໍເດິກແຫຼະ ຄັນເມືອແລ້ວບໍ່ຢາກມາ. ອັນນັ້ນເຊົ່າຫ້ອງຈ້ະ ຫາເຊົ່າຫ້ອງແຖວນີ້ ມັນໃກ້ໆ ແມ່ນ ຫາເຊົ່າຫ້ອງທີ່ຫ້ອງແຖວຢູ່ຫັ້ນ. ຫ້ອງແຖວ ແມ່ນ ມັນກໍງຽບດີຄືກັນ ເຮົາກໍໃສ່ສະມາທິໃນການຕັດຄລິບຕັດຂອງເນາະ. ເປີດເລີຍບໍ່ນີ້? ບໍ່ ມັນແຈ້ງເຕືອນ ມັນກໍ ໂອ້ ຮຸ່ງ ແມ່ນບໍ່? ອີ່ມແລ້ວພີ່ນ້ອງເອີຍ ອີ່ມແລ້ວບໍ່? ເປັນຈັ່ງໃດອາຫານ? ແຊບ ອາຫານບໍ່ແຊບກໍຂໍໂທດຂໍອະໄພ. ໄດ້ແລ້ວ ສ່ຳນີ້ແຫຼະເນາະ ສ່ຳໃດອີກອາຫານລາວ. ກໍສ່ຳນີ້ພີ່ນ້ອງເອີຍ ແຊບ ແຕ່ວ່າໂນກິນເຂົ້າປຸ້ນແຊບ ເຫຍື່ອປາບໍ່? ເຫຍື່ອແຊບປາ ເອົາອີກ ກັບຕີນໄກ່. ໂອ້ ແຕ່ວ່າແປກໃໝ່ເດ້ ບໍ່ເຄີຍໄດ້ເຫັນເດ້. ໂອ້ ມັນທັນສະໄໝເດ້ດຽວນີ້ ເປັນຕາມຍຸກຕາມສະໄໝເນາະ. ແມ່ນ ແຕ່ກີ້ກໍມີແຕ່ ຄັນວ່າເຂົ້າປຸ້ນກໍມີແຕ່ເຂົ້າປຸ້ນ ບໍ່ມີຮອດຜັກຮອດຫຍັງເນາະ. ແມ່ນ ເຂົ້າປຸ້ນກະປິຊື່ໆ ແຕ່ກີ້ ຈັກບໍ່? ແມ່ນ ກິນເຂົ້າປຸ້ນກະປິ ຊອຍປິຊື່ໆ ພີ່ນ້ອງເອີຍ. ບັດດຽວນີ້ມີຜັກ ມີຫອມປອກຫອມປົ່ນ ມີລູກຊີ້ນ ມີ ໂອ້ ຫຼາຍ ເຕັມເລີຍນະ. ນັ່ງ ຍັງອີກ ໄດ້ແລ້ວ ໄດ້ແລ້ວ ຫຼາຍແລ້ວ ໝົດແລ້ວ ພີ່ຍັງຢູ່. ໂອ້ ຕ້ອນຮັບ ໃຜ? ຕ້ອນຮັບໄດ້ດີເນາະ. ນີ້ເບິ່ງຕິ ຍັງຢູ່ນີ້. ກິນ ບ່າວຕູນ ໄປຢຳໂດຍ ລຸງໃຫ້ກິນ ກິນແຕ່ ຢຳໂດຍ ຮະ? ຕີນໄກ່ ຕີນໄກ່ ໂດຍ ນີ້ ຕີນໄກ່ ອີ່ມ ອີ່ມແລ້ວ ອີ່ມແລ້ວບ່າວໂກ. ກິນນີ້ແລ້ວຊິໄປໃສຕໍ່? ນ້ອງກະເລີຍ. ໂອ້ ນ້ອງກະເລີຍ ບໍ່ແວ່ເຮືອນນ້ອງພອນບໍ່? ແວ່ໄດ້ ເປັນຫັ້ນກໍເຂົ້າເຮືອນນ້ອງພອນ. ໂອເຄ ໂອເຄ ກໍຊັ້ນກໍໄປນຳກັນເລີຍກໍໄດ້. ໂດຍ ຈັກໜ້ອຍວ່ານ້ອງໆວ່າບໍ່ໄດ້ໄປຊີ້ນະ ໂທສອງສາມເທື່ອແລ້ວ. ແມ່ນ ນັ້ນ ມາບໍ່? ນ້ອງກະເລີຍ ນ້ອງກະເລີຍ ນ້ອງພອນກໍໂທນຳຢູ່. ກໍບອກ ໂອເຄ ພີ່ນ້ອງເອີຍ ກໍລຽບຮ້ອຍ ກິນຢູ່ນີ້ກໍ ໄປເຮືອນນ້ອງກະເລີຍກ່ອນເດີ ໄປນຳກັນບໍ່? ບໍ່ ໃຜຊິຮັບແຂກ? ຖາມຊື່ ແຂກມາ ດຽວຊິໄປພຸ້ນກ່ອນ ຈັ່ງໃດມາ ເຈົ້າຂອງເຮືອນເນາະ. ບໍ່ ຄັນບໍ່ໄປຈັກໜ້ອຍນ້ອງກະເລີຍຊິວ່າ ບໍ່ເຫັນມາຊີ້ດອກ. ເພິ່ນກໍໄປຫາເຮົາເດ້ ເຮົາກໍໄປເພິ່ນ. ນ້ອງເພິ່ນກໍໂທນຳເລື້ອຍໆຢູ່ນີ້. ໂອເຄ ໄປ ໄປກ່ອນເດີ ໄປ ຂອບໃຈຫຼາຍ ພີ່ນ້ອງເອີຍ ໄປ ໄປ. ເອົາ ບັດນີ້ພີ່ນ້ອງເນາະ ກະທີມງານເຮົາກະຊິໄດ້ເດີນທາງໄປຫານ້ອງກະເດີຍ ນ້ອງກະເດີຍເພິ່ນກໍໂທນຳເລີຍ ຈຶກໆໆໆຢູ່. ທາງບ່າວເຈັບເພິ່ນກໍອອກເດີນທາງໄປກ່ອນ. ດຽວຈັກໜ້ອຍບ່າວຕູນໄປເຮືອນນ້ອງກະເດີຍແລ້ວ ແລ້ວກະບາງເທື່ອໄປເຮືອນນ້ອງອຳພອນແລ້ວ ກໍຊິມາເຮືອນນ້ອງບອງຕໍ່. ທາງນ້ອງບອງເພິ່ນກໍວ່າແຂກບໍ່ຢາກຫຼາຍປານໃດ ກໍໃຫ້ໄປໄດ້ ເລື່ອງວຽກເລື່ອງງານກໍເພິ່ນວ່າບໍ່ຢາກຫຼາຍ ເພາະວ່າມັນ ກໍທີ່ຈິງບ່າວຕູນກໍຊ່ອຍຢູ່ ແຕ່ບໍ່ໄດ້ຖ່າຍ ພີ່ນ້ອງ ໄດ້ຊ່ອຍນ້ອງເລັກໆນ້ອຍໆນັ້ນແຫຼະ. ແຕ່ວ່າກໍໄປເຮືອນນ້ອງກະເດີຍກ່ອນ ຢ້ານນ້ອງວ່າຊິວ່າ ອ້າຍຊວນແລ້ວກໍບໍ່ໄປ ຊິບໍ່ໄປນະ ບໍ່ໄປຫາ ກໍອີ່ຕົນນ້ອງເພິ່ນເສຍນ້ຳໃຈ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບນີ້ກ່ອນ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເອີຍ ໄປແລ້ວ.